ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມື້ນີ້ສາວຫົງຊິພາມາເຮັດຄອກໄກ່ພີ່ນ້ອງ. ຄອກໄກ່ທີ່ເຮັດຈາກໄມ້ກະຕິກກະຕີ ໄມ້ເສດແດ່ ແລ້ວກະເສົາຫຼັກຮົ້ວທີ່ເຫຼືອແດ່ເນາະ ກະຊິເອົາມາປະກອບໃສ່ກັນເນາະ. ກະຊິເຮັດເປັນຄອກໄກ່ແບບນີ້. ອັນນີ້ເຮັດມື້ວານນີ້ບໍ່ໄດ້ຖ່າຍເນາະ ໄປມ້າງເອົາສັງກະສີຢູ່ຄອກເກົ່າ ຜົວໄປມ້າງໃຫ້ ແລ້ວກະເພິ່ນກະມາມຸງໃຫ້. ນີ້ ສ່ວນທີ່ເຫຼືອແຖວລຸ່ມນີ້ກະຊິເລີ່ມເຮັດຕໍ່ອີກມື້ນີ້ເນາະ ໃຫ້ມັນແລ້ວ. ກຳລັງໄດ້ສ່ຳນີ້ລະ. ຄອກໄກ່ທີ່ເຮັດຈາກໄມ້ເສດເຫຼືອ ເບິ່ງແມ ຕໍ່ເປັນລາມໆຢູ່ ກະຢ່າມັນ ຂໍພຽງແຕ່ວ່າຕໍ່ແໜ້ນແລ້ວກະສາມາດເອົາຂຶ້ນມາເປັນຄືເປັນຄາງໄດ້. ໄປເຮັດຕໍ່ເລີຍພີ່ນ້ອງ. ແລະ ອັນນີ້ກະຊິມາອະນາໄມໄມ້ກ່ອນ ເພາະວ່າມ້າງເອົາໄມ້ປູເກົ່າຈາກຄອກເກົ່າເພິ່ນ ບ່ອນທີ່ວ່າໄກ່ມັນຂຶ້ນນອນແລ້ວມັນຂີ້ຕົກລົງມາໃສ່ເນາະ ກະຕ້ອງມາເຊາະຂີ້ມັນອອກກ່ອນເນາະ ເຕັມອາຍະເລີຍ ຕ້ອງມາຂູດຂີ້ໄກ່ອອກສາກ່ອນ. ຄັນບໍ່ຂູດອອກ ເວລາໄປຕອກມັນກະລຳບາກເຮົາແດ່ເນາະ ກະເລີຍມາຂູດຂີ້ຂູດຫຍັງອອກໃຫ້ມັນລະອຽດສາກ່ອນ. ອັນນີ້ເປັນໄມ້ເກົ່າຈາກຄອກເກົ່າເນາະ ບ່ອນທີ່ເຮົາປູ ແລ້ວເຮົາກໍຊິເອົາມາປູຕໍ່ເນາະ ກໍມາທຳຄວາມສະອາດ ຂູດຂີ້ຂູດຫຍັງອອກລຽບຮ້ອຍກ່ອນ ຈັ່ງຊິເອົາໄປປູໃສ່. ອ້າວ ແລະ ໃນຕອນນີ້ສາວຫົງກໍໄດ້ຂູດຂີ້ໄກ່ອອກຈາກໄມ້ທີ່ຈະເອົາມາຕອກເປັນທີ່ຮຽບຮ້ອຍເບິດແລ້ວເນາະ ແລ້ວກໍຫອບມາເບິດເລີຍ ຫອບມາເພື່ອຈະມາແທກມາລຽນ ເພາະວ່າຄອກໄກ່ເກົ່າຫັ້ນມັນມີຄວາມຍາວລື່ນຈາກຄອກໄກ່ໂຕໃໝ່ນີ້ໜ້ອຍໜຶ່ງເນາະ. ດັ່ງນັ້ນເຮົາກໍຊິມາແທກຂະໜາດເພື່ອໃຫ້ມັນພໍດີເນາະ ແລ້ວກໍຊິໄປຕັດສ່ວນໄມ້ທີ່ມັນເຫຼືອນີ້ອອກເນາະ. ລຽນໃຫ້ມັນພຽງທາງດ້ານຫຼັງ ໃຫ້ມັນພໍດີກັນເບິດ ແລ້ວຊິມາຕັດທາງດ້ານໜ້າບ່ອນດຽວກັນເລີຍນີ້ເນາະ. ເຮົາກໍຈະເອົາສາກມາແທກໃຫ້ມັນພຽງເນາະ. ຫຼັງຈາກທີ່ວ່າເຮົາແທກເນາະ ຂີດໝາຍແທກລຽບຮ້ອຍແລ້ວ ທັງເບິດນີ້ ສາວຫົງກໍຊິຫອບເອົາໄມ້ມ້ວນນີ້ໄປຕັດອີກເທື່ອໜຶ່ງເນາະ. ເປັນຫຍັງຈັ່ງວ່າແທກແບບນີ້ ຍ້ອນວ່າສາວຫົງເຮັດນີ້ເນາະ ກະດ້ວຍສາຍຕາ ບໍ່ໄດ້ເອົາແມັດເອົາຫຍັງມາແທກເນາະ. ດັ່ງນັ້ນເຮົາກໍຈະລຽນເບິດທຸກອັນເລີຍ ແລ້ວຈັ່ງຊິຊ້ອນຂຶ້ນໄປຕັດ ແລ້ວຈັ່ງຊິມາຕອກຕາມຕຳແໜ່ງທີ່ເຮົາລຽນໄວ້. ເພາະວ່າເຮົາກະດ້ວຍສາຍຕາເດ້ ມັນກໍອາດຈະມີໂຕຫຼຸດລື່ນກັນໄປເນາະ. ເຮົາຊິເອົາອັນໜຶ່ງມາຕັດມາແທກກໍບໍ່ໄດ້ ດັ່ງນັ້ນຈຶ່ງເອົາໄປວາງແບບນັ້ນເລີຍເນາະ. ຫຼັງຈາກວາງແລ້ວລຽບຮ້ອຍ ເຮົາກໍຕ້ອງໄດ້ເຮັດເປັນຊັ້ນ ເປັນຊັ້ນ ເປັນຊັ້ນ ຕາມທີ່ເຮົາລຽນຫັ້ນແຫຼະເນາະ. ກໍມັນກໍມີໂຕສ່ຳກັນກໍເປັນສ່ວນຫຼາຍ ໂຕຫຼຸດລື່ນກໍມີໜ້ອຍໜຶ່ງແຫຼະເນາະ. ຕັດສົ້ນມັນອອກເນາະ ສົ້ນກໍໜ້ອຍດຽວໜຶ່ງດອກ ພໍດີຕະກະເທີດ. ຫຼັງຈາກຕັດສົ້ນນີ້ແລ້ວ ເຮົາກໍຈັ່ງນຳເອົາໄມ້ປ້ວນນີ້ເນາະ ໄປລຽນຕອກເລີຍບາດນີ້. ອ້າວ ບາດນີ້ເຮົາກໍຈະມາຈັດລຽນໄມ້ໃຫ້ມັນເປັນລະບຽບເນາະ ຈັດເປັນແຖວເປັນແຖວ ວາງຄວາມຫ່າງໃຫ້ມັນພໍດີເນາະ. ເພາະວ່າບ່ອນນີ້ເຮົາຈະບໍ່ເຮັດຖີ່ ເຮັດຫ່າງໆ. ເປັນຫຍັງຈຶ່ງເຮັດຫ່າງໆ? ເພາະວ່າບ່ອນນີ້ສາວຫົງຊິເຮັດຄອນໃສ່ເນາະ ຄອນໃຫ້ໄກ່ນອນ. ໄກ່ຈະນອນຄອນເບື້ອງເທິງ ຂີ້ລົງມາກໍຈະຕົກນະ ຈະຕົກລົງ. ເຮົາເຮັດຖີ່ ຂີ້ມັນກໍຈະຕົກລົງຍາກ ດັ່ງນັ້ນເຮົາກໍຈະເຮັດຫ່າງໆເນາະ ເຮັດຫ່າງໆປະມານທີ່ເທົ່າທີ່ເຫັນນີ້ແຫຼະເນາະ ເພື່ອສະດວກໃນເວລາເຮົາປັດຂີ້ໄກ່. ຫຼັງຈາກລຽນເປັນທີ່ຮຽບຮ້ອຍ ເຮົາກໍຕອກຕະປູຍຶດໄວ້ເພື່ອຄວາມໜາແໜ້ນ. ອ້າວ ຕອກເບິດສອງເບື້ອງເລີຍ. ລູກຊາຍກໍມາຫຼິ້ນນຳ. ອ້າວ ເກືອກຂີ້ໄກ່ໄປເບິດແຫຼະ ແນວຄອນໄມ້. ມດິນໄປ. ຢ່າມັນແລ້ວ ນີ້ຂີ້ໄກ່ ນີ້ ນີ້ຂີ້ໄກ່ນີ້ ແອະ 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 ຂີ້ດຽດ ຫຍັບ ຫຍັບ ເບິ່ງ ເບິ່ງ ໄກ່ ຂີ້ໄກ່ມັນຖືກແພ້ນີ້ ຂີ້ດຽດນະ. ເອີຍ ບັກລູກຊາຍຈອມຫຍຸ້ງນີ້ ນີ້ແຕ່ມາວົນບ່ອນແມ່ເຮັດວຽກ ຫຼົບໄປກໍຫຼົບມາຢູ່ນີ້ແຫຼະ ອັນລູກກໍໄດ້ ກະຢ່າມັນ ກະຍ້ອນມີມັນແຫຼະ ມັນຈັ່ງບໍ່ເຫງົາ ພໍໄດ້ວ່າອຶກກະທຶກແດ່ຍາມເຮັດວຽກ ແມ່ກໍຕອກພໍແມ່ ລູກກໍຍ່າງຫຼົບໄປຍ່າງຫຼົບມາ ພໍໄດ້ແຕ່ກວນ ເອີຍ ຍ່າງໄປວິດລະກໍໄດ້ ຈັກໜ້ອຍກໍຫຼົບມາອີກແລ້ວ ຊິມີວຽກຫຍັງ ຫັ້ນເດ້ ເວົ້າບໍ່ທັນໄດ້ສຸດຄວາມ ຍ່າງມາດອມໆອີກແລ້ວ ເສຍດາຍຕອນເຮັດວານນີ້ບໍ່ໄດ້ເອົາໂທລະສັບມາຖ່າຍເນາະ ເພາະວ່າລູກຊາຍນ້ອຍຜູ້ນີ້ເອົາໂທລະສັບໄປຫຼິ້ນ ກໍເລີຍວ່າບໍ່ໄດ້ເອົາມາຖ່າຍ ຕອນມຸງຫຼັງຄາຫັ້ນ ສາມີເປັນຜູ້ມຸງໃຫ້ເນາະ ຫຼັງຈາກເພິ່ນມຸງຫຼັງຄາໃຫ້ຮຽບຮ້ອຍແລ້ວ ຕອນນີ້ເພິ່ນກໍໄປວຽກທາງໃໝ່ ເຮົາກໍເລີຍວ່າສືບຕໍ່ເຮັດເນາະ ທັງລຸ່ມນີ້ ທັງແອ້ມ ທັງປູ ທັງຕອກ ຄືຊິແມ່ນເຮົາຊິໄດ້ຈັດການໃຫ້ມັນແລ້ວ ມື້ນີ້ຄາດວ່າອາດຈະແລ້ວ ຫຼືບໍ່ກໍຕໍ່ເປັນມື້ອື່ນພຸ້ນລະ ຈັ່ງຊິແລ້ວ ກະໄວ້ວ່າ 3 ມື້ໃຫ້ແລ້ວນະ ເຮັດຄອກໄກ່ນີ້. ສຳລັບແຈເສົານີ້ຈະບໍ່ມີໄມ້ກາຍໃຫ້ເຮົາຕອກເນາະ ສາວຫົງກໍຈະໃຊ້ວິທີການຕອກຕະປູລັດກັນໄວ້ແບບນີ້ເນາະ ແລ້ວກະເອົາໄມ້ທີ່ເຮົາສວຍຫົວໃຫ້ມັນເຂົ້າກັບຊົງຫົວເສົາຫັ້ນ ປົງເຂົ້າໄປຫັ້ນເນາະ ເປັນໂຕຄ້ຳ ແລະ ຈະໃສ່ຕະປູເນາະ ໃສ່ຕະປູຈິກຕອກເຂົ້າກັບຫົວເສົາຫັ້ນເລີຍ. ມາບາດນີ້ເຖິງຂັ້ນມ້າງບາດນີ້ເນາະ ຊິມາມ້າງເອົາໄມ້ແປ້ນທີ່ແອ້ມຢູ່ໃນຄອກເກົ່ານີ້ ຊິເອົາໄປແອ້ມຄອກໃໝ່ເນາະ ຈະຕ້ອງໄດ້ມາມ້າງເອົາກ່ອນ. ສຳລັບໄມ້ທີ່ຈະເອົາໄປແອ້ມນີ້ກໍບໍ່ຊົງພໍດອກເນາະ ເບິ່ງຕິ ແຕ່ຂະໜາດໄມ້ໂຕນີ້ຍັງຕໍ່ກັນເປັນລາມໆຢູ່ເນາະ ກໍແມ່ນຊິໄດ້ເອົາສັງກະສີແອ້ມຕື່ມກັນເນາະ ແບບແອ້ມແບບຄອກເກົ່ານີ້ແຫຼະເນາະ. ສຳລັບໄມ້ແປ້ນກໍເອົາໃສ່ບັງທາງໜ້າບ່ອນບາງສ່ວນເນາະ ເພາະວ່າຄັນຊິໃສ່ສັງກະສີອ້ອມເບິດເລີຍກໍຢ້ານມັນຮ້ອນເກີນໄປ ເຮົາກໍຕ້ອງໄດ້ຕອກໄມ້ເສີມເຂົ້ານຳເນາະ ສັງກະສີກໍໃສ່ບາງສ່ວນສະຫຼັບກັນໄປ ໂຕໃດເຫຼືອໜ້ອຍເຫຼືອຫຼາຍສ່ຳໃດກໍຕອກແອ້ມໄປນຳກັນນີ້ແຫຼະ. ໄປ ກ່ອນຈະໄປຕອກກະຕ້ອງມາງັດມາຖອນຕະປູເກົ່າອອກກ່ອນເນາະ ເຮົາກໍມາແທກບ່ອນທີ່ເຮົາຈະແອ້ມເນາະ ຄັນມັນຫຼຸດມັນເກີນສ່ຳໃດເຮົາກໍຕັດອອກເນາະ ໂຕໃດບໍ່ພໍກໍຕໍ່ຕື່ມ. ຊິໄປແອ້ມທາງດ້ານຫຼັງ ພັດວ່າຮາວຕອກບໍ່ທັນມີເນາະ ເອົາໄມ້ໄປວາງໃສ່ວ່າຊິເຮັດຮາວ ພັດວ່າໄມ້ບໍ່ເຖິງຊ້ຳ ກໍເລີຍວ່າເອົາໄມ້ມາບາກຂ້າງນັ້ນຂ້າງນີ້ ແລ້ວຊິເອົາມາຕໍ່ໃສ່ກັນເນາະ ເພື່ອຊິເອົາໄປຕອກເປັນຮາວ ແລ້ວກໍແອ້ມທາງເບື້ອງຫຼັງ. ຖ້າວ່າໄມ້ບໍ່ເຖິງກະ ສາວຫົງກໍຈະໃຊ້ວິທີການຕໍ່ແບບນີ້ແຫຼະເນາະ ບາກໄມ້ສອງຂ້າງ ແລ້ວກະຕອກປະກົບກັນເນາະ ກໍຈະໄດ້ໄມ້ທີ່ຍາວຂຶ້ນ ພໍດີຕາມທີ່ເຮົາຕ້ອງການ. ເຮົາໄດ້ໄມ້ທີ່ເຮົາຕໍ່ແລ້ວ ເຮົາກໍນຳມາຕອກເລີຍເນາະ. ເວລາຕອກນີ້ຕອກຄົນດຽວເນາະ ຜົວບໍ່ຢູ່ ບໍ່ມີຄົນຈັບໃຫ້ ກໍພະຍາຍາມຫາວິທີເນາະ. ສາວຫົງກໍຈະໝາຍຕຳແໜ່ງຕະປູກ່ອນເນາະ ຫຼັງຈາກນັ້ນມາຕອກຕະປູໃຫ້ສອດໄປ ແລ້ວຈັ່ງນຳຂຶ້ນມາຕອກໃສ່ ມັນກໍຈະຊ່ວຍໃຫ້ເຮົາຕອກນັ້ນໄດ້ງ່າຍຂຶ້ນເນາະ. ໃຊ້ວິທີນີ້ແຫຼະ ສຳລັບໄມ້ທີ່ມັນບໍ່ໜັກເກີນໄປ. ຖ້າວ່າໄມ້ທີ່ມັນໜັກເກີນເນາະ ເຮົາຍໍແຂນດຽວບໍ່ໄດ້ ເຮົາກໍຈະໃຊ້ເຊືອກ ຫຼືວ່າລວດມັດຕຳແໜ່ງທີ່ເຮົາບໍ່ທັນຕອກໄວ້ກ່ອນ ແລ້ວເຮົາຈະມາຍົກເນາະ ຂ້າງທີ່ເຮົາຕອກຫັ້ນ ແລ້ວກໍນຳໄມ້ທີ່ເຮົາຕໍ່ເນາະມາແອ້ມ. ແລ້ວໄມ້ນີ້ຄວາມຍາວບໍ່ພໍ ຍາວບໍ່ພໍກໍຕ້ອງໄດ້ມາຕໍ່ທາງເບື້ອງເທິງເຂົ້າຊະອີກເນາະ ເພາະວ່າເຮົາຈະເຮັດໃຫ້ມັນສູງຂຶ້ນໄປເນາະ ບໍ່ໃຫ້ໄກ່ມັນບິນອອກມາ ໃຫ້ມັນອັນນັ້ນພຽງກັບຄືທີ່ເຮົາຕອກສັງກະສີໃສ່ທາງເບື້ອງເທິງຫັ້ນເນາະ. ເຮົາກໍມາຕອກໃຫ້ມັນແໜ້ນ. ອ້າວ ໄດ້ໄປແລ້ວແຜ່ນໜຶ່ງເນາະ. ແຜ່ນທີສອງ ເບື້ອງຫຼັງນີ້ກໍຄືຊິບໍ່ໄດ້ໃສ່ແປ້ນຈົນເບິດດອກ ເພາະວ່າແປ້ນບໍ່ພໍເນາະ ຊິໄດ້ເອົາສັງກະສີແຫຼະຕອກຕື່ມ ເພາະວ່າຊິໃສ່ສັງກະສີເຄິ່ງໜຶ່ງກັບແປ້ນເຄິ່ງໜຶ່ງທາງເບື້ອງຫຼັງນີ້ເນາະ ເພື່ອຫຼຸດຜ່ອນຄວາມຮ້ອນລົງໄປ. ຄັນຊິໃສ່ສັງກະສີຈົນເບິດເລີຍ ມັນກໍຢ້ານມັນຮ້ອນເກີນໄປເນາະ ກໍເລີຍວ່າຊິແບ່ງເຄິ່ງໜຶ່ງໄມ້ ເຄິ່ງໜຶ່ງສັງກະສີ. ສຳລັບມື້ນີ້ແມ່ນໄດ້ເຮັດແຕ່ພື້ນຄອກກັບແອ້ມເທົ່ານັ້ນເນາະ ແມ່ນວ່າຄ່ຳມື້ໃໝ່ຈັ່ງເຮັດຕໍ່. ສືບຕໍ່ເຮັດວຽກມື້ຕໍ່ມາພີ່ນ້ອງ. ອັນນີ້ແມ່ນໄຂ່ເປັດເນາະ ມັນໄຂ່ໃຫ້ຫຼາຍໜ່ວຍເລີຍ ແຕ່ບໍ່ທັນເຂົ້າຟັກນະ. ມື້ນີ້ມີຜູ້ຊ່ວຍ ໃຫ້ສາມີເນາະ ມາມ້າງຄອກໃຫ້. ຕອນມ້າງກະແມ່ເປັດກະຮືໆຢູ່ ຢູ່ດີໆກໍມາມ້າງຄອກເນາະ ມັນກໍຊິວ່າແຫຼະ ມັນກໍເລີຍຫວງໄຂ່ມັນແດ່ຈັກໜ່ອຍ. ມັນກໍຕ້ອງໄດ້ອຶກກະທຶກແດ່ຈັກໜ່ອຍເດີແມ່ເປັດເດີ ເພາະວ່າຄອກເກົ່າມັນຜຸມັນພັງແລ້ວ ຈະຕ້ອງໄດ້ປົວແປງໃໝ່. ສາມມື້ຜ່ານໄປ ຄອກໄກ່ກໍສຳເລັດເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ແຕ່ວ່າກ່ອນຊິໄປເບິ່ງຄອກໄກ່ເນາະ ກໍມາເບິ່ງກ່ອນວ່າຕອນນີ້ສາວຫົງກຳລັງເຮັດອີ່ຫຍັງຢູ່. ຕອນນີ້ກຳລັງເຮັດຮັງໄຂ່ຢູ່ເດີພີ່ນ້ອງ ເຮັດຕັ້ງສີ່ຊັ້ນພຸ້ນນະ ເພາະວ່າເສຍດາຍໄມ້ທີ່ເປັນເສົານີ້ເນາະ ໄມ້ເສັ້ນ ເສຍດາຍບໍ່ຢາກຕັດ ກໍເລີຍວ່າເຮັດສູງໆເປັນສີ່ເສົານີ້ເລີຍ. ເຮັດແລ້ວກໍຊິຫາມເຂົ້າໄປໃນຄອກໄກ່ພຸ້ນແຫຼະເນາະ ມັນສູງຂະໜາດນີ້ ໄກ່ແມ່ນຕ້ອງບິນຂຶ້ນໄປໄຂ່ໂລດ. ອ້າວ ມາເບິ່ງນຳກັນບາດນີ້ ພໍ່ແມ່ພີ່ນ້ອງເອີຍ ໃນທີ່ສຸດຄອກໄກ່ຂອງສາວຫົງກໍສຳເລັດເປັນທີ່ຮຽບຮ້ອຍແລ້ວເດີ. ນີ້ເຫັນບໍ່ ຄອກໄກ່ທີ່ຫາໄມ້ເສດ ສັງກະສີເສດ ເຄື່ອງເສດຢູ່ໃນເຮືອນທີ່ມັນກອງມະຍຸມະຍະຢູ່ ສາວຫົງກໍເລີຍຈັດສັນເນາະ ເຂົ້າກາຍເປັນຄອກໄກ່ ທັງຄອກໄກ່ໃຫຍ່ ແລະ ຄອກໄກ່ອະນຸບານ. ມາເບິ່ງຄອກອະນຸບານຂອງສາວຫົງກ່ອນວ່າມີຫຍັງແດ່ເນາະ. ທຳອິດກໍຈະເປັນກ້ອງອະນຸບານ ກ້ອງອະນຸບານແມ່ນຈະໃສ່ເປັດລະດັບປະຖົມ ນີ້ເນາະ ເປັດທີ່ເອົາລົງມາຈາກຄອກອະນຸບານເບື້ອງເທິງເນາະ ກໍເອົາລົງມາເບື້ອງລຸ່ມນີ້ ໃຫ້ເພິ່ນໄດ້ຢຽບດິນ ໃຫ້ຂາແຂງແຮງກ່ອນຊິປ່ອຍອອກມາທາງນອກເນາະ. ນີ້ ກ່ອນຊິປ່ອຍອອກມາໃຫ້ເພິ່ນກິນກັບເປັດໄກ່ໃຫຍ່ທາງເບື້ອງນີ້ເນາະ ກໍສາວຫົງກໍເອົາມາເຂົ້ານີ້ກ່ອນເນາະ ເພາະວ່າເພິ່ນແຍ່ງອາຫານໝູ່ບໍ່ທັນໄດ້ເນາະ ກໍເລີຍມາເກືອຕ່າງຫາກ. ຖ້າໃຫ້ເພິ່ນແຂງແຮງເນາະ ຂາແຂງຫຍາດໄດ້ກໍຈັ່ງປ່ອຍອອກໄປ. ແລະສຳລັບທາງຊັ້ນເທິງເນາະ ກໍຈະມີສອງຊັ້ນເນາະ ບໍ່ແມ່ນເລີຍ ຊັ້ນເທິງຈະມີສອງຫ້ອງເນາະ ຫ້ອງທີໜຶ່ງໃສ່ເປັດນ້ອຍ ແຕ່ເປັດນ້ອຍກໍຫາກະເບາະອອກມາຕົວດຽວ ກໍເລີຍເອົາມາໃສ່ໄວ້ຢູ່ນີ້ກ່ອນ. ປະຫ້ອງທີສອງບາດນີ້ ຫ້ອງທີສອງຈະເປັນໄກ່ເດ້ ຫ້ອງທີສອງກໍຈະເປັນໄກ່ນ້ອຍ ໃສ່ໄວ້. ຄັນບໍ່ເຮັດອະນຸບານນີ້ແລ້ວ ແມ່ພາໄປເລາະທົ່ວທີບເນາະ ເລາະໄປເລີຍ ຕາຍ. ກໍເລີຍຕ້ອງແຍກແມ່ແຍກລູກອອກມາໃສ່ລ້ຽງໄວ້ຢູ່ນີ້. ຄັນລ້ຽງໄວ້ຢູ່ນີ້ ລູກຂອງເພິ່ນກໍຈະໃຫຍ່ໄວເນາະ ແຕ່ວ່າແມ່ເພິ່ນກໍຈະມາເຝົ້າຢູ່ນີ້ແຫຼະ ນີ້ເຫັນບໍ່ ກະຕາກກະຕາກຢູ່ນີ້ເນາະ. ແຕ່ວ່າກ່ອນແມ່ເພິ່ນຊິອອກມາແບບນີ້ ສາວຫົງກະເອົາແມ່ກັບລູກໄດ້ເຂົ້າມາໃສ່ກັນເນາະ ເອົາແມ່ກັບລູກເຂົ້າມານອນນຳກັນກ່ອນປະມານ 2-3 ອາທິດ ກະວ່າລູກແຂງແຮງແດ່ ແລ້ວກະຈັ່ງແຍກແມ່ມັນອອກມາແຕ່ຄອກຫັ້ນ. ໄປເບິ່ງຄອກໃຫຍ່ບາດນີ້. ຄອກໃຫຍ່ຂອງສາວຫົງກະປະມານນີ້ແຫຼະເນາະ. ນີ້ ອັນນີ້ແມ່ນຮັງໄກ່ ຮັງໄກ່ທີ່ເອົາໄມ້ເສດນີ້ແຫຼະມາເຮັດເນາະ ຕໍ່ກະຕຸດກະຕັດຢູ່ນີ້ເນາະ ແຕ່ວ່າກະສາມາດໄຂ່ໄດ້ເນາະ. ອັນນີ້ແມ່ນຮັງໃຫ້ໄກ່ໄຂ່ສີ່ຊັ້ນເນາະ. ອັນນີ້ທາງດ້ານໜ້າ ໃຫ້ໄກ່ເຂົ້າໄປໄຂ່. ອັນນີ້ຊັ້ນທີໜຶ່ງນີ້ເພິ່ນເຂົ້າໄປແປງແລ້ວເດ້ນີ້ ເປັນໂກນຢູ່ ສົງໄສຊິມີໄກ່ມາໄຂ່ແລ້ວບໍ່ນີ້. ຮັງນີ້ໄຂ່ແລ້ວ ສອງໜ່ວຍນະ. ທາງລຸ່ມກະເປັດແມ່ຟັກ ເບາະແລ້ວ ນີ້ເດ້. ໂອ້ຍ ເປັດນ້ອຍໆ ເປັນຕາແພງ. ໂອ້ຍ ຫຼັບຕາເສີບໆຢູ່ເຮີ້ຍ. ສົງໄສເບາະອອກມາເມື່ອເຊົ້ານີ້ ເມື່ອວານນີ້ມາສ່ອງເບິ່ງບໍ່ທັນໄດ້ເບາະຊ້ຳນີ້ ເບາະອອກມາແລ້ວ. ອັນນີ້ໄກ່ ໄກ່ແມ່ຟັກ ແນມໜ້າອີກ ແນມກ້ອງອີກ. ມາເບິ່ງທາງດ້ານໃນເນາະ. ນີ້ ອັນນີ້ນີ້ ອັນນີ້ຄອນໄກ່ ບ່ອນທີ່ສາວຫົງເວົ້າເນາະ ໃນຕອນເຮັດເບື້ອງຕົ້ນ. ອັນນີ້ຄອນໃຫ້ໄກ່ນອນ ໄກ່ຂຶ້ນມາເພິ່ນກໍຈະມານອນຢູ່ມຸມນີ້ເບິດເລີຍນະ. ນອນຢູ່ເທິງກະຂີ້ຕົກລົງມານີ້ເນາະ. ເຮົາເຮັດຫ່າງໆ ສະດວກເວລາເຮົາປັດຂີ້ໄກ່ລົງໄປທາງພື້ນເນາະ ຂີ້ໄກ່ກໍຈະຕົກງ່າຍ. ເຮັດຫ່າງໆແບບນີ້ ສາວຫົງເຮັດອ້ອມເບິດສີ່ດ້ານເລີຍເນາະ ເພາະວ່າຝົນຕົກຝົນຟ້າເຂົ້າມາເນາະ ເວລາຝົນມັນຕົກ ຝົນມັນຟ້າເຂົ້າມາ ກໍຈະເຮັດໃຫ້ຈຳພວກທີ່ວ່າໄກ່ຂອງເຮົາທີ່ຟັກຢູ່ນີ້ບໍ່ຖືກນ້ຳຝົນເນາະ. ແຕ່ສາວຫົງຈະແກ້ໄຂດ້ວຍການເຮັດກອກຕະລ່າງແບບນີ້ ເພື່ອໃຫ້ລົມເນາະ ມັນເຂົ້າມາເນາະ ໃຫ້ມັນຖ່າຍເທໄດ້ສະດວກແດ່. ອັນນີ້ບໍລິເວນດ້ານໃນຄອກໄກ່ ຄອກໄກ່ນີ້ເປັນຊົງກະເທີບໝາຫອນເນາະ ພື້ນບ້ານເຮົາເອີ້ນວ່າກະເທີບໝາຫອນເນາະ. ທາງດ້ານນອກເບື້ອງຫຼັງກໍຈະເປັນກ້ອງຕະລ່າງເດ້ ສະບາຍປັດຂີ້ໄກ່ທີ່ມັນຕົກລົງມາແຕ່ເບື້ອງເທິງເນາະ. ນີ້ ກ້ອງຕະລ່າງແບບນີ້ເນາະ ຫຼັງຈາກຂີ້ໄກ່ຕົກລົງມາ ເຮົາກໍສາມາດອະນາໄມໄດ້ສະດວກ ປັດເອົາຂີ້ໄກ່ເນາະອອກໄປ. ແລະບ່ອນກ້ອງຕະລ່າງຄອກໄກ່ນີ້ ສາວຫົງກໍໄດ້ຂຸດເອົາດິນມາໃສ່ເນາະ ຂຸດເອົາດິນມາສ່ວນໃສ່ໃຫ້ມັນສູງກວ່າໜ້າດິນປົກກະຕິເນາະ ເພື່ອເວລານ້ຳຝົນມາ ມັນກໍຈະໄດ້ໄຫຼເນາະ ໄຫຼອອກ ຈະບໍ່ໄຫຼເຂົ້າໄປຄອກໄກ່ຂອງເຮົາເນາະ. ທາງດ້ານໃນກໍຄືກັນ ຖົມຂຶ້ນປະມານຄືບໜຶ່ງພຸ້ນລະເນາະ ຄືບໜຶ່ງຈັກມັນຖືກຈັກເຊັນ ແຕ່ສາວຫົງກໍກະເອົາເນາະ. ອັນນີ້ຕາໜ່າງເຫຼັກ ມັນເຫຼືອເຮັດຮົ້ວ ກໍເອົາມາປ້ອງໃສ່ທາງຂ້າງ ເພາະວ່າສັງກະສີມັນບໍ່ໄດ້ທົນທານເດ້ເນາະ ເອົາມີດປາດມັນກໍຂາດແຫຼະ ກໍເລີຍວ່າແອ້ມສັງກະສີແລ້ວກໍເອົາຕາໜ່າງເຫຼັກມາອ້ອມໃສ່ທາງຂ້າງແບບນີ້. ມີແຕ່ຂອງເສດຂອງເຫຼືອຢູ່ໃນເຮືອນນີ້ແຫຼະ ເອົາມາປະກອບເຂົ້າກັນເນາະ ກາຍເປັນຄອກໄກ່ ພໍໄດ້ລ້ຽງ ພໍໄດ້ເກືອ. ສຳລັບການຣີວິວຄອກໄກ່ຂອງສາວຫົງກໍຊິເບິດພຽງສ່ຳນີ້ເດີພໍ່ແມ່ພີ່ນ້ອງເດີ. ຈັ່ງໃດກະໃຜມີໄມ້ເສດ ສັງກະສີເສດເນາະ ຢາກເຮັດຄອກໄກ່ໂດຍທີ່ວ່າເຮົາບໍ່ຕ້ອງໄປເສຍເງິນຊື້ໄມ້ຊື້ຕອກໃໝ່ນະເນາະ ກໍສາມາດປະຕິດປະຕໍ່ໄດ້ແບບນີ້ແຫຼະ ກໍກາຍເປັນຄອກໄກ່ ສາມາດລ້ຽງໄດ້ຄືກັນເນາະ. ອັນນີ້ລ້ຽງໄວ້ເນາະ ບໍ່ໄດ້ຄ້ຳບໍ່ໄດ້ຂາຍ ກໍພໍໄດ້ກິນເລັກໆນ້ອຍໆ ເປັດໄກ່. ເອົາ ສຳລັບມື້ນີ້ສາວຫົງກໍຕ້ອງຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງເອີຍ ພົບກັນໃໝ່ຄລິບໜ້າເດີ. ຄລິບໜ້າຈັກຊິເຮັດອີ່ຫຍັງອີກກໍຍັງບໍ່ທັນຮູ້ເນາະ ຢູ່ເຮືອນນີ້ກໍເຮັດມາຕອກມາແຕກໄປເລື້ອຍໆ. ສຳລັບວິດີໂອນີ້ກໍສາວຫົງກໍຕ້ອງຈົບພຽງສ່ຳນີ້ ພົບກັນໃໝ່ຄລິບໜ້າທຸກຄົນ ບາຍບາຍ.